ຟັງກ່ອນ ຟັງກ່ອນ ເຈົ້າໄດ້ຍິນບໍ່ ຂີ້ເຫຍື້ອກຳລັງເວົ້າ ມັນຮ້ອງຫາການຊ່ອຍເຫຼືອ ພວກເຮົາຕ້ອງຕອບສະໜອງໃຫ້ມັນ. ຍິນດີຕ້ອນຮັບສູ່ສະວີບ. ບໍ່ ພວກເຮົາບໍ່ໄດ້ໝາຍເຖິງການກວາດເດີ່ນເຮືອນຂອງແມ່ຕູ້ດອກ. ພວກເຮົາກຳລັງເວົ້າເຖິງການເຄື່ອນໄຫວ, ການປ່ຽນແປງ, ພາລະກິດທີ່ຈະຫັນຂີ້ເຫຍື້ອໃຫ້ເປັນຊັບສົມບັດ, ເຊິ່ງຈະເຮັດໃຫ້ໂຮງຮຽນ ແລະ ຊຸມຊົນຂອງພວກເຮົາບໍ່ມີສິ່ງເສດເຫຼືອອີກຕໍ່ໄປ. ອ້າຍອາໂນດ ຢຸດຖິ້ມຂ້ອຍໄດ້ແລ້ວ. ຂ້ອຍຢາກເປັນສິ່ງທີ່ຍິ່ງໃຫຍ່, ອາດຈະເປັນໄມ້ກວາດງາມໆ, ເປັນໂຖດອກໄມ້ສຸດພິເສດ, ສາຍແຂນອັນລ້ຳຄ່າ ຫຼືແມ້ກະທັ່ງເກົ້າອີ້ງາມໆຂອງເຈົ້າ. ແຕ່ No! ເຈົ້າພຽງແຕ່ຖິ້ມຂ້ອຍຄືກັບຖົງຕີນເກົ່າຂາດໆ. ໂອ້ຍ ໂຫດເດ້. ຊ່ວຍຂ້ອຍແດ່. ແລະ ນັ້ນກໍແມ່ນເຫດຜົນທີ່ສະວີບມີຢູ່ ເພື່ອຮັບຟັງຂີ້ເຫຍື້ອຂອງພວກເຮົາ ແລະ ມອບຊີວິດທີສອງໃຫ້ແກ່ພວກມັນ. ພາລະກິດຫຼັກຂອງພວກເຮົາແມ່ນການສຶກສາ, ການຫັນປ່ຽນ ແລະ ສ້າງແຮງບັນດານໃຈ. ພວກເຮົາມາເພື່ອຫຼຸດຜ່ອນການນຳໃຊ້ພລາສຕິກພຽງຄັ້ງດຽວ. ສອນໃຫ້ນັກຮຽນ, ນັກສຶກສາ ແລະ ສະມາຊິກຊຸມຊົນໄດ້ຮູ້ວິທີການຣີໄຊເຄິນແບບມືອາຊີບ, ປ່ຽນສິ່ງເສດເຫຼືອໃຫ້ເປັນສິ່ງທີ່ມີຄຸນຄ່າ ແລະ ມີປະໂຫຍດ, ແທນທີ່ການສົ່ງໄປສະໜາມຂີ້ເຫຍື້ອ, ໃຫ້ຊຸມຊົນສະອາດ ແລະ ສວຍງາມເທົ່າທີ່ເຄີຍມີມາ. ພ້ອມແລ້ວບໍ່? ປະ ໄປເກັບຂີ້ເຫຍື້ອນຳກັນ. ມີຖັງຂີ້ເຫຍື້ອງາມ. ໄປ ໄປເກັບນຳກັນ. ພົບກັບສຸດຍອດທີມນັກຮົບນິເວດສາຍຂຽວກ່ຽວໃຈ. ພວກເຮົາບໍ່ພຽງແຕ່ເປັນອາສາສະໝັກເທົ່ານັ້ນ, ພວກເຮົາເປັນຜູ້ໃຫ້ການປ່ຽນແປງ, ຜູ້ສ້າງຄວາມຝັນ ແລະ ຜູ້ຣີໄຊເຄິນໃນພາລະກິດເພື່ອຊ່ວຍໂລກຂອງພວກເຮົາ. ທີມງານຣີໄຊເຄິນ ພວກເຂົາປ່ຽນຂີ້ເຫຍື້ອໃຫ້ເປັນຊັບສົມບັດ, ຈັດຮຽງ, ເກັບ ແລະ ໃຫ້ແນ່ໃຈວ່າສິ່ງເສດເຫຼືອໄດ້ຮັບໂອກາດທີສອງ. ເຈົ້າເຫັນແລ້ວບໍ່ ຄວາມສະອາດ? ນີ້ແມ່ນຂີ້ເຫຍື້ອທີ່ຂ້ອຍເກັບມາ ເຮັດໃຫ້ເດີ່ນໂຮງຮຽນ ແລະ ຊຸມຊົນມີຄວາມສະອາດງາມຕາ. ມາຊ່ອຍກັນເຮັດໃຫ້ຊຸມຊົນສະອາດສວຍງາມຕະຫຼອດໄປ. ທີມອອກແບບ ແລະ ກໍ່ສ້າງ ອັດສະລິຍະສ້າງສັນເຫຼົ່ານີ້ ປ່ຽນສິ່ງເສດເຫຼືອໃຫ້ເປັນໄມ້ກວາດ, ໂຖ, ດອກໄມ້ ແລະ ເປັນສັດປະເພດຕ່າງໆ. ທີມງານຕິດຕາມ ແລະ ປະເມີນຜົນ ພວກເຂົາຕິດຕາມການປະຕິບັດ ເພື່ອໃຫ້ແນ່ໃຈວ່າພວກເຮົາສ້າງຄວາມແຕກຕ່າງຢ່າງແທ້ຈິງ ຕາມຕາຕະລາງບໍ່? ໂອ້ຍ ແພງພວກເຂົາເດ້. ທີມງານໂຄສະນາ ແລະ ສື່ ພວກເຂົາເຜີຍແຜ່ຂໍ້ມູນອອກໄປໄກ ແລະ ກວ້າງ. ຖ້າທ່ານເຫັນເທຣນສຳລັບ Dino for Green ນັ້ນແຫຼະຄືຜົນງານຂອງພວກເຂົາ. ທີມສິລະປະ ແລະ ການສະແດງ ການເຕັ້ນ ແລະ ດົນຕີ ຊ່ວຍໂລກໄປນຳ ບັນເທີງໄປພ້ອມ. ດີແມ່ນບໍ່ລະພີ່ນ້ອງ? ທີມງານກອງປະຊຸມ ທີມງານນີ້ຈະສອນນັກຮຽນ, ນັກສຶກສາ ແລະ ສະມາຊິກຊຸມຊົນ. ແຕ່ເລື່ອງຂອງເລື່ອງຄື ພວກເຮົາຕ້ອງການທ່ານ. ແມ່ນແລ້ວ ທ່ານຜູ້ເບິ່ງຢູ່ນີ້ ສະວີດ ມັນບໍ່ພຽງເປັນແຕ່ຄວາມຄິດ, ມັນເປັນການເຄື່ອນໄຫວ. ແລະ ທຸກໆການເຄື່ອນໄຫວຕ້ອງການວິລະຊົນ. ທ່ານພ້ອມຈະເປັນວິລະຊົນຂອງພວກເຮົາແລ້ວບໍ່? ມາຮ່ວມກັບພວກເຮົາ, ມາເປັນສ່ວນໜຶ່ງໃນການສ້າງອະນາຄົດທີ່ດີຂອງຊຸມຊົນ. ທ່ານສາມາດຫຼຸດຜ່ອນການນຳໃຊ້ຂີ້ເຫຍື້ອ ແລະ ມາຮຽນຮູ້ວິທີການປ່ຽນຂີ້ເຫຍື້ອໃຫ້ກາຍເປັນສິ່ງມະຫັດສະຈັນ. ທ່ານພ້ອມແລ້ວບໍ່?